ສະບາຍດີທຸກຄົນ, ຄລິບນີ້ຈະພາມາເບິ່ງການກວດເນື້ອດິນ. ລາວວ່າປູກຜັກຫຍັງກະບໍ່ຂຶ້ນບໍ່ງາມປານໃດ ທີ່ສວນຜັກຂອງທ່ານ ສີປະເສີດ ເມືອງໄຊພູທອງ. ມາກວດເບິ່ງວ່າມັນເປັນເນື້ອດິນແບບໃດ ໂດຍການໃຊ້ວິທີງ່າຍໆດ້ວຍມືເນາະ. ຂຸດດິນຂຶ້ນມາແລ້ວ ເອົາມືກຳ ແລ້ວກະປັ້ນໃຫ້ເຂົ້າກັນ ຄືກັບປັ້ນເຂົ້າໜຽວ. ຖ້າວ່າປັ້ນເຂົ້າກັນງ່າຍ ສະແດງວ່ານັ້ນເປັນດິນໜຽວ ຫຼືວ່າດິນໜຽວຫຼາຍກວ່າດິນຊາຍ. ແຕ່ຖ້າເປັນດິນຊາຍຫຼາຍ ຕອນພວກເຮົາປັ້ນເຂົ້າກັນ ຫຼັງຈາກເຮົາແບມືອອກມາ ມັນກໍຈະແຕກອອກຈາກກັນໄດ້ງ່າຍໆ. ສະນັ້ນສະແດງວ່າດິນຊາຍຫຼາຍກວ່າດິນໜຽວ. ຄືກັບດິນທີ່ເຮົາກວດເບິ່ງນີ້ ແມ່ນເປັນດິນຊາຍຫຼາຍ ແລະ ເປັນດິນຊາຍເມັດໃຫຍ່ພ້ອມ. ຂໍ້ເສຍຂອງດິນຊາຍກໍຄືບໍ່ສາມາດອຸ້ມນ້ຳ ຫຼື ທາດອາຫານໄວ້ໄດ້ດີ. ໃສ່ຝຸ່ນລົງໄປ ສ່ວນຫຼາຍມັນກໍຈະໄຫຼຜ່ານໄປໄດ້ງ່າຍໆ. ດັ່ງນັ້ນເຮົາກໍເລີຍແນະນຳໃຫ້ລາວມີການປັບປຸງດິນ ໂດຍການໃສ່ຝຸ່ນໝັກ ຫຼື ປຸຍໝັກຫຼາຍໆ ໂດຍວິທີການໝັກຕ່າງໆ ໝັກຝຸ່ນຕ່າງໆ ພວກເຮົາກໍໄດ້ແນະນຳ ຫຼືວ່າພາລາວເຮັດ ແລະກະລົງໃນຄລິບກ່ອນໜ້ານີ້ແລ້ວເນາະ. ຖ້າວ່າທ່ານໃດສົນໃຈກະລອງໄປຍ້ອນເບິ່ງຄລິບກ່ອນໜ້ານີ້ ແລະກະຖ້າວ່າມີວິທີອື່ນໆແນະນຳເນາະ ໃນການປັບປຸງດິນ ກະຊ່ວຍແນະນຳເຮົາໄດ້ເນາະ ໃຕ້ຄອມເມັນນີ້.